ບາງຄັ້ງການຈາກລາມັນກໍບໍ່ແມ່ນວ່າຍ້ອນເຮົາບໍ່ຮັກ, ແຕ່ຍ້ອນເຮົາຮູ້ວ່າການມີຄວາມຮັກ ບາງທີເຮົາມີພຽງຄວາມຮັກໃຫ້ກັນຊື່ໆ ມັນກໍອາດຈະບໍ່ພຽງພໍດອກ. ແລະ ມັນຄືການຍອມຮັບຄວາມຈິງຢ່າງໂຫດຮ້າຍດ້ວຍຈິດໃຈທີ່ອ່ອນໂຍນແຫຼະ. ເພາະເຮົາຮູ້ດີວ່າການທີ່ເຮົາຍັງທົນຢູ່ນຳກັນຕໍ່ໄປ ມັນອາດຈະທຳຮ້າຍກັນຫຼາຍກວ່າການທີ່ເຮົາຕ້ອງແຍກຍ້າຍກັນໄປແບບນີ້. ເຮົາບໍ່ໄດ້ເລີກລາກັນຍ້ອນວ່າເຮົາໝົດໃຈ, ແຕ່ຍ້ອນເຮົາຮູ້ດີວ່າການທີ່ເຮົາຍັງທົນພະຍາຍາມຕໍ່ໄປແບບນີ້ ມັນຈະບໍ່ເກີດຜົນດີຫຍັງເລີຍຕໍ່ກັບສອງຝ່າຍ. ມັນອາດຈະບໍ່ແມ່ນການຈາກລາທີ່ງົດງາມດອກ, ແຕ່ມັນຄືການຄືນອິດສະຫຼະໃຫ້ກັນແລະກັນ ໂດຍການທີ່ເຮົາເລືອກທີ່ຈະບໍ່ຝືນຕໍ່ໄປ. ແນ່ນອນແຫຼະ, ຄວາມຮັກທີ່ແທ້ຈິງມັນຄືການທີ່ເຮົາກ້າປ່ອຍຄົນທີ່ເຮົາຮັກໄປຢູ່ໃນບ່ອນທີ່ເຂົາມີຄວາມສຸກ ແລະ ເໝາະສົມກັບເຂົາ. ເຖິງວ່າຢູ່ບ່ອນນັ້ນມັນຈະບໍ່ມີເຮົາເລີຍກໍຢ່າ. ຫຼາຍໆຄັ້ງທີ່ເຮົາພະຍາຍາມທີ່ຈະຢື້ຄວາມຮັກນັ້ນໄວ້, ແຕ່ວ່າເຮົາກໍຮູ້ຢູ່ແກ່ໃຈແຫຼະວ່າມັນເຖິງເວລາແລ້ວ. ແຕ່ສຸດທ້າຍແລ້ວມັນຄືສິ່ງທີ່ມະນຸດເຮົາເປັນກັນປົກກະຕິແຫຼະ. ເຮົາຮັກ, ເຮົາຜູກພັນ, ເຮົາຫວັງ, ເຮົາຢ້ານ ແລະ ທ້າຍທີ່ສຸດເມື່ອເຈີບັນຫາແບບນີ້ ມັນຍາກທີ່ຈະຍອມຮັບໃນເວລາອັນສັ້ນ. ຄວາມຮັກທີ່ຜ່ານມາ ມັນກໍເຮັດໃຫ້ເຮົາກັບໄປຄິດຄືນຄືກັນວ່າ ກັບບາງຄົນແລ້ວເຮົາອຸດສາໂຄຈອນມາເຈີກັນແລ້ວແທ້ໆ, ແຕ່ວ່າຕ່າງຄົນຕ່າງຢູ່ໃນເວີຊັນທີ່ແຕກຕ່າງກັນ. ເຮົາກຳລັງເປັນຜູ້ໃຫຍ່, ເຂົາພັດເປັນຜູ້ໃຫຍ່ແລ້ວ, ຫຼືວ່າເຮົາເປັນຜູ້ໃຫຍ່ແລ້ວ, ເຂົາພັດຫາກໍກຳລັງເປັນຜູ້ໃຫຍ່. ເຮົາພ້ອມແຕ່ເຂົາບໍ່ພ້ອມ, ຫຼືເຂົາພ້ອມແຕ່ເຮົາບໍ່ພ້ອມ. ເຮົາຕ່າງຄົນຕ່າງຢູ່ໃນຊ່ວງເວລາທີ່ອາດຈະບໍ່ເໝາະສົມທີ່ຈະເຈີກັນກ່ອນໜ້ານີ້, ຫຼືວ່າເວລາທີ່ເຮົາເຈີຄົນທີ່ແມ່ນແລ້ວ, ເຮົາກັບບໍ່ເປັນຜູ້ໃຫຍ່ພໍທີ່ຈະຢູ່ຄຽງຂ້າງເຂົາດ້ວຍຊ້ຳ. ແຕ່ທຸກຢ່າງທີ່ມັນກໍ່ຕົວຂຶ້ນໃນຊ່ວງນັ້ນຫັ້ນນະ, ມັນຄືຄວາມຮູ້ສຶກທີ່ດີອີ່ຫຼີໃດ໋. ມັນກໍເລີຍເຮັດໃຫ້ມີບາງຈັງຫວະທີ່ມັກຈະຄິດໄປແລ້ວວ່າ ຖ້າເຮົາເຈີກັນຊ້າກວ່ານີ້ນະ, ຫຼືເຂົ້າໃຈຄວາມຮັກໄດ້ຫຼາຍກວ່ານີ້ອີກໜ້ອຍໜຶ່ງ, ຢູ່ໃນຊ່ວງເວລາທີ່ເໝາະສົມ ແລະ ບັນຈົບກັນພໍດີນີ້, ບໍ່ຮູ້ວ່າທັງສອງຄົນຈະມີຄວາມສຸກນຳກັນດີບໍ່? ຫຼືວ່າທີ່ເປັນຢູ່ຕອນນີ້ ທີ່ເຟດຫາຍໄປຈາກຊີວິດກັນແບບນີ້ມັນດີຢູ່ແລ້ວ. ແຕ່ວ່າຈັ່ງໃດກໍຢ່າ, ຊີວິດກໍຕ້ອງດຳເນີນຕໍ່ໄປຫັ້ນແຫຼະ. ກໍຄົງຈະເຮັດໄດ້ແຕ່ຂອບໃຈຫັ້ນແຫຼະເນາະ ທີ່ຄັ້ງໜຶ່ງກໍໄດ້ໃຊ້ຄວາມຮູ້ສຶກຮ່ວມກັນໃນຊ່ວງເວລາໜຶ່ງ. ເວລາທີ່ຜ່ານມາທີ່ໃຊ້ຮ່ວມກັນນັ້ນ, ຂ້ອຍບໍ່ເຄີຍເສຍດາຍເລີຍ. ຂ້ອຍຈະບໍ່ເສຍໃຈເລີຍ ຖ້າຫາກມື້ໜຶ່ງຂ້ອຍຈະເຫຼືອໝູ່ພຽງຄົນສອງຄົນ ຫຼືວ່າອາດຈະບໍ່ເຫຼືອໄປຈັກຄົນເລີຍກໍໄດ້. ເພາະວ່າທີ່ຜ່ານມາຫັ້ນນະ, ຂ້ອຍເຄີຍໄດ້ໃຫ້ໝູ່ເຕັມ 100 ມາຕະຫຼອດແລ້ວ, ຊ່ວຍຫຍັງໄດ້ກໍຊ່ວຍເຕັມທີ່. ເຖິງບາງຄັ້ງອາດຈະຮູ້ສຶກວ່າບໍ່ໄດ້ຖືກຕອບແທນກັບຄືນກໍຢ່າ, ເພາະວ່າຂ້ອຍກໍເຂົ້າໃຈໄດ້ເນາະວ່າແຕ່ລະຄົນມີເຫດຜົນ, ມີພາລະ, ມີຄວາມຮັບຜິດຊອບເປັນຂອງຕົວເອງຢູ່ລະ. ແຕ່ດ້ວຍໄວທີ່ເຮົາໃຫຍ່ຂຶ້ນມາຮອດຈຸດນີ້ແລ້ວນະ, ມັນເຮັດໃຫ້ເຮົາຄິດກັບຄືນໄປວ່າ ການທີ່ເຮົາໃຫ້ໝູ່ຫຼາຍແບບນັ້ນນະ, ສັດສ່ວນໃນການໃຊ້ຊີວິດເຮົາຄື 90 ເປີເຊັນເຮົາໃຫ້ໝູ່ເບິດ, ເຫຼືອອີກ 10 ເປີເຊັນເຮົາມາໃຫ້ຄອບຄົວ, ໃຫ້ຕົວເອງ. ຊຶ່ງການເຮັດແບບນັ້ນກໍບໍ່ແມ່ນເລື່ອງທີ່ຜິດເນາະ, ມັນແລ້ວແຕ່ບຸກຄົນແຫຼະ. ແຕ່ວ່າ ນະຕອນນີ້ເນາະ, ຂ້ອຍກໍມາຄິດຄືນເນາະວ່າ ແຕ່ກ່ອນຂ້ອຍເຄີຍແຄໝູ່ຫຼາຍຂະໜາດນັ້ນເລີຍ. ແຕ່ວ່າຕອນນີ້ກໍໄດ້ຮຽນຮູ້ແລ້ວເນາະວ່າ ໝູ່ກໍບໍ່ໄດ້ຮັກເຮົາ ແລ້ວກໍບໍ່ໄດ້ຄິດຄືເຮົາແບບນັ້ນທຸກຄົນດອກ. ແຕ່ວ່າຈັ່ງໃດກໍຢ່າເນາະ, ສຸດທ້າຍກໍຂອບໃຈໝູ່ຜູ້ທີ່ຍັງຢູ່ຄຽງຂ້າງສະເໝີແຫຼະ. ເຖິງວ່າຈະບໍ່ຄ່ອຍໄດ້ເຈີກັນ, ແຕ່ວ່າເບິ່ງຕາກັນກໍຮູ້ໃຈແລ້ວ. ຄວາມເຈັບປວດທີ່ແທ້ຈິງຈາກການຜິດຫວັງໃນຄວາມຮັກ, ບໍ່ວ່າທັງສອງຄົນຈະເລີກກັນດ້ວຍເຫດຜົນໃດກໍແລ້ວແຕ່, ທ້າຍທີ່ສຸດແລ້ວມັນຈະເຫຼືອພຽງຝ່າຍໃດຝ່າຍໜຶ່ງແຫຼະ ທີ່ຮູ້ສຶກວ່າຕ້ອງຢູ່ຜູ້ດຽວ, ຕ້ອງແບກຮັບຄວາມເຈັບປວດໄວ້ຄົນດຽວ, ຕ້ອງເຫຼືອໃຈກັບການທີ່ຈະຕ້ອງໄດ້ມາຕອບຄຳຖາມຈາກຄົນອ້ອມຂ້າງໂດຍລຳພັງ ແລະ ຕ້ອງກ້າວໄປທາງໜ້າດ້ວຍຕົວຄົນດຽວຢ່າງລຳບາກ. ແຕ່ທີ່ຈິງແລ້ວ ເຊື່ອບໍ່ວ່າເຮົາຍັງມີຄົນທີ່ຢູ່ຄຽງຂ້າງເຮົາສະເໝີແຫຼະ, ບໍ່ວ່າຈະເປັນພໍ່ແມ່, ອ້າຍ, ເອື້ອຍ, ນ້ອງ ຫຼືວ່າແມ້ກະທັ່ງໝູ່ຄູ່. ແຕ່ນະຕອນນັ້ນນະ, ເຮົາບໍ່ສາມາດແນມເຫັນຄົນພວກນີ້ໄດ້ດອກ, ເພາະວ່າເຮົາຮູ້ສຶກມືດແປດດ້ານ, ເຮົາຂາດສະຕິ ແລະ ເຮົາບໍ່ສົນໃຈເລື່ອງອື່ນ, ບໍ່ສົນໃຈໃຜເລີຍ, ຍົກເວັ້ນຄົນຄົນດຽວທີ່ຖິ້ມເຮົາໄປ. ແຕ່ທ້າຍທີ່ສຸດແລ້ວ, ເຮົາກໍຍັງຕ້ອງການໃຜຈັກຄົນໜຶ່ງແຫຼະທີ່ມາຮັບຟັງເຮົາລະບາຍ. ອາດຈະດຶງສະຕິເຮົາກັບມາຕອນນັ້ນບໍ່ໄດ້ດອກ, ແຕ່ຢ່າງໜ້ອຍກໍຍັງດີທີ່ມີຄົນມານັ່ງຮັບຟັງຄວາມທຸກໃນໃຈເຮົາ. ມັນກໍຖືເປັນທາງໜຶ່ງທີ່ບັນເທົາເຮົາໄດ້ແຫຼະ. ສະນັ້ນເນາະ, ບໍ່ວ່າມື້ນີ້ຈະເປັນຕົວເຮົາ ຫຼື ໃຜ ຫຼື ຄົນອ້ອມຂ້າງເຮົາເຈີສະຖານະການແບບນີ້, ຢ່າງໜ້ອຍກໍຮັບຟັງເຂົາກໍຍັງດີ. ບໍ່ຈຳເປັນຕ້ອງເຂົ້າໃຈ ຫຼື ຕັດສິນບັນຫາຊ່ວຍເຂົາກໍໄດ້. ຂໍພຽງແຕ່ຢູ່ຄຽງຂ້າງ ແລະ ຮັບຟັງເຂົາ. ຂ້ອຍເອງກໍຢາກເລີ່ມຕົ້ນໃໝ່ກັບໃຜຈັກຄົນຄືກັນໃດ໋. ແຕ່ພໍຊິເປີດໃຈແທ້ໆແລ້ວ, ຂ້ອຍກໍຍັງຮູ້ສຶກຢ້ານ ແລະ ກໍຍັງເຮັດບໍ່ໄດ້. ຍອມຮັບວ່າຍັງຮັກເຈົ້າຢູ່ ແລະ ກໍຍັງມີແຕ່ເຈົ້າສະເໝີມາແຫຼະ. ທຸກມື້ນີ້ໄດ້ແຕ່ຫັດຢູ່ຄົນດຽວໃຫ້ຊິນໄປເລື້ອຍໆ, ພໍໃຫ້ແລ້ວມື້ແລ້ວເວັນໄປ. ຂ້ອຍເຫັນເຈົ້າມີຄວາມສຸກ, ເຫັນເຈົ້າມີຮອຍຍິ້ມກັບຄົນໃໝ່, ຂ້ອຍກໍຍັງຮູ້ສຶກເຈັບເລິກໆໃນໃຈຢູ່ຄືກັນ. ແຕ່ທີ່ຝືນຍິ້ມແກ້ເກີ້ໄປແບບນີ້, ທີ່ຈິງມັນກໍຍັງທໍລະມານຢູ່ແຫຼະ. ແຕ່ມັນກໍຖືວ່າດີຫຼາຍແລ້ວ ທີ່ຄັ້ງໜຶ່ງເຮົາເຄີຍໄດ້ໃຊ້ຊີວິດຮ່ວມກັນມາ ແລະ ຜ່ານຫຍັງມານຳກັນໄດ້ຂະໜາດນີ້. ສຸດທ້າຍແລ້ວຂ້ອຍກໍຕ້ອງໄດ້ທຳໃຈໃຫ້ໄດ້ຫັ້ນແຫຼະ ແລະ ກໍຕ້ອງໄດ້ຍອມຮັບຄວາມເປັນຈິງທີ່ກຳລັງເປັນຢູ່ຕອນນີ້. ແລະ ຂ້ອຍກໍຫວັງວ່າມື້ໜຶ່ງຂ້ອຍຈະຜ່ານມັນໄປໄດ້. ອາການຫຼັງຈາກທີ່ເຮົາຖືກຖິ້ມຕອນນັ້ນ, ເຮົາກໍມັກຈະໂຫຍຫາແຫຼະ, ຄິດເຖິງຄວາມສຸກໃນອະດີດທີ່ເຄີຍມີ, ແລ້ວກໍຈົມປັກກັບຄວາມຄາດຫວັງວ່າເຂົາຈະກັບມາຫາເຮົາ. ເຮົາຍອມແມ້ກະທັ່ງອ້ອນວອນໃຫ້ເຂົາກັບມາເປັນຄືເກົ່າ, ຫຼືທີ່ຮ້າຍແຮງໄປກວ່ານັ້ນ, ເຮົາອາດຈະເຄີຍຍອມເຮັດທຸກຢ່າງແບບຂາດສະຕິ ເພື່ອຫວັງວ່າທຸກຢ່າງມັນຈະກັບມາດີຂຶ້ນ. ຈົນເມື່ອເວລາຜ່ານໄປຫຼາຍສົມຄວນແລ້ວ ເຮົາເຮັດແບບນັ້ນຊ້ຳໄປຊ້ຳມາຫຼາຍພໍຈົນເຂົ້າໃຈວ່າ ແຮ່ງເຮົາໂຫຍຫາຫັ້ນນະ ແຮ່ງເຮົາພະຍາຍາມຫຼາຍເທົ່າໃດ ມັນກໍບໍ່ມີວັນທີ່ຈະກັບມາເປັນຄືເກົ່າໄດ້ອີກ. ສຸດທ້າຍກໍໄດ້ຮຽນຮູ້ເນາະວ່າທຸກຢ່າງມັນມີເວລາຂອງມັນເອງແຫຼະ. ຖ້າເຮົາເຂົ້າໃຈວ່າມັນໝົດເວລາແລ້ວ ເຮົາກໍຄວນຈະຢຸດຄາດຫວັງ ແລະ ກໍກ້າວຂ້າມຜ່ານເຫດການເຫຼົ່ານັ້ນໄປໃຫ້ໄດ້. ເຖິງວ່າມັນຈະໃຊ້ເວລາຢູ່ ແຕ່ວ່ານັ້ນຄືທາງດຽວທີ່ເຮົາພໍຈະເຮັດໄດ້ແຫຼະ. ການທີ່ເຮົາຈະຕັດສິນໃຈຍ່າງອອກມາຈາກຊີວິດຄົນທີ່ເຮົາຮັກທີ່ສຸດນີ້ ມັນເປັນເລື່ອງທີ່ຍາກສະເໝີແຫຼະ. ມັນບໍ່ເຄີຍງ່າຍດອກ ເພາະເຮົາຈະຮູ້ສຶກເນາະວ່າ ກວ່າທີ່ເຮົາຈະຜ່ານເລື່ອງລາວຫຼາຍໆຢ່າງມາຮ່ວມກັນຈົນຜູກພັນກັນໄດ້ຂະໜາດນີ້ຫັ້ນນະ ມັນໃຊ້ເວລາດົນ. ເຊິ່ງຈະໃຫ້ເຮົາຕັດສິນໃຈຍ່າງອອກມາງ່າຍໆແບບນີ້ນະ ຂ້ອຍວ່າມັນບໍ່ແມ່ນເລື່ອງທີ່ທຸກຄົນຈະເຮັດໄດ້ດອກ. ແຕ່ອີກຟາກໜຶ່ງຂອງຄວາມເປັນຈິງກໍຄື ການທີ່ເຮົາຢູ່ກັບເຂົາຕໍ່ໄປ ຫຼືວ່າຄົບກັນຕໍ່ຫັ້ນນະ ມັນບໍ່ມີຄວາມໝາຍຫຍັງ ແລະ ການກະທຳຂອງເຂົາກໍພະຍາຍາມຈະຍູ້ເຮົາອອກມາຕະຫຼອດ. ເຮັດຄືຕ້ອງການເຮົາຢູ່ ແຕ່ກໍເຮັດຄືຕ້ອງການຊື່ໆຫັ້ນນະ ແລະ ກໍບໍ່ແມ່ນວ່າເຮົາບໍ່ຮັກເຂົາເດ້ ແຕ່ເຮົາຮູ້ສຶກວ່າເຮົາຢູ່ແລ້ວເຮົາບໍ່ມີຄ່າ ອີ່ຕົນໂຕເອງຫັ້ນແຫຼະ. ແລ້ວກໍມາຄິດໃນໃຈວ່າມັນຄົງຈະບໍ່ຜິດດອກເນາະ ຖ້າເຮົາຈະອອກມາແລ້ວເຮົາຮັກສາຄວາມຮູ້ສຶກໂຕເອງໄວ້. ເຊິ່ງຢາກບອກວ່າບໍ່ຕ້ອງຢ້ານທີ່ຈະສູນເສຍເວລາທີ່ສ້າງມາຮ່ວມກັນດອກ ເພາະວ່າເຫດການໃນຊີວິດຂອງຄົນເຮົາ ມັນຈະຄັດຄົນອອກຈາກຊີວິດເຮົາໄປເອງແຫຼະ. ມັນຈຶ່ງຈະເຮັດໃຫ້ເຮົາເຫຼືອທີ່ວ່າງສຳລັບຄົນໃໝ່ໆ ຄົນທີ່ແມ່ນສຳລັບເຮົາ ແລະ ເຮົາກໍເປັນຄົນທີ່ແມ່ນສຳລັບເຂົາ. ເຮົາບໍ່ໄດ້ສູນເສຍຄົນທີ່ແມ່ນສຳລັບເຮົາໄປດອກ ແຕ່ເຮົາພຽງສູນເສຍຄົນທີ່ເຮົາເຊື່ອ ແລະ ຄິດວ່າຈະແມ່ນຕ່າງຫາກໄປຈາກຊີວິດເຮົາ. ຖ້າຫາກໄດ້ເຂົ້າໃຈວ່າການໃຊ້ຊີວິດຄູ່ທີ່ແທ້ຈິງມັນຄືແມ່ນຫຍັງແລ້ວ ເຮົາຈະຮຽນຮູ້ ແລະ ຢູ່ກັບມັນໄປໄດ້ຕະຫຼອດ. ເພາະວ່າຄວາມຮັກຄວາມສຳພັນນີ້ນະ ມັນຄືການຮຽນຮູ້ກັນໄປຕະຫຼອດຊີວິດແຫຼະ. ມັນຕ້ອງມີມື້ທີ່ເຮົາບໍ່ເຂົ້າໃຈກັນແດ່ ມີມື້ທີ່ເຮົາມີຄວາມເຫັນທີ່ບໍ່ຕົງກັນແດ່ ແລ້ວມັນກໍຈະມີອີກຫຼາຍໆມື້ທີ່ວ່າເຮົາຕ່າງຝ່າຍຕ່າງເຮັດອີ່ຫຍັງທີ່ມັນບໍ່ຖືກໃຈກັນ. ນັ້ນຄືເລື່ອງປົກກະຕິທຳມະຊາດຂອງມະນຸດເລີຍ. ຖ້າຫາກຍັງສົງໄສ ຫຼືວ່າບໍ່ເຂົ້າໃຈນະ ລອງຕັ້ງຄຳຖາມຖາມຕົວເອງເບິ່ງວ່າ ຈິງໆແລ້ວທຸກມື້ນີ້ນະ ຊີວິດຄູ່ໃນຄວາມຄິດເຮົາຫັ້ນນະ ເຮົາກຳລັງຕ້ອງການອີ່ຫຍັງແທ້? ຖ້າຫາກເຮົາກຳລັງຕ້ອງການຄົນທີ່ພໍດີໃນທຸກໆເລື່ອງ, ເຂົ້າໃຈເຮົາທຸກໆຢ່າງ, ຂ້ອຍວ່າມັນເປັນເລື່ອງທີ່ຍາກເດ້. ເພາະວ່າໃນໂລກໜ່ວຍນີ້ນະ ມັນບໍ່ມີໃຜຖືກໃຈເຮົາໄປໝົດທຸກຢ່າງດອກ. ເຮົາລອງຫັດເບິ່ງຂໍ້ດີຂອງເຂົາໃຫ້ໃຫຍ່ກວ່າຂໍ້ເສຍຂອງເຂົາເບິ່ງ. ຮູ້ຈັກຍອມຮັບໃນຄວາມແຕກຕ່າງ ແລ້ວກໍພ້ອມທີ່ຈະປັບເຂົ້າຫາກັນ. ຢາກໃຫ້ຈື່ໄວ້ວ່າທຸກຄັ້ງທີ່ເຮົາມີບັນຫານະ ສູ່ຟ້າວເລືອກທີ່ຈະຕັດຈົບ ແລະ ຫັນຫຼັງຍ່າງຈາກກັນໄປ, ແຕ່ຈົ່ງເລືອກທີ່ຈະຈັບມືໃຫ້ແໜ້ນກວ່າເກົ່າ ດ້ວຍຄວາມຮັກ ແລະ ຄວາມເຂົ້າໃຈເຊິ່ງກັນແລະກັນໃຫ້ຫຼາຍທີ່ສຸດ. ດ້ວຍຄວາມທີ່ວ່າຂ້ອຍເປັນຄົນທີ່ເວລາມີຄວາມສຳພັນທີ່ຜ່ານມານະ ຂ້ອຍມັກຈະຖືກຖິ້ມ ແລ້ວກະເປັນຝ່າຍທີ່ຖືກບອກເລີກມາຕະຫຼອດ, ກະດ້ວຍຫຼາຍໆເຫດຜົນແຫຼະທີ່ເຮັດໃຫ້ຕ້ອງໄດ້ຈົບຄວາມສຳພັນໃນແຕ່ລະເທື່ອ. ແຕ່ວ່າໂດຍສ່ວນໃຫຍ່ກະອາດຈະເປັນຍ້ອນໂຕຂ້ອຍເອງນີ້ແຫຼະ ທີ່ອາດຈະເປັນຄົນຄົນນັ້ນໃຫ້ເຂົາບໍ່ໄດ້. ສະນັ້ນແຫຼະ ຖ້າຫາກຂ້ອຍໄດ້ເລີ່ມໃໝ່ກັບໃຜສັກຄົນໜຶ່ງໄປແລ້ວ, ຂ້ອຍມັກຈະບອກກັບເຈົ້າແຕ່ເນີນໆສະເໝີວ່າ ຖ້າຫາກມື້ໜຶ່ງເຈົ້າໄດ້ພົບຄົນທີ່ດີກວ່າ, ຖືກໃຈຫຼາຍກວ່າ ແລະ ເຮັດໃຫ້ເຈົ້າມີຄວາມສຸກໄດ້ຫຼາຍກວ່າຫັ້ນນະ, ເຈົ້າບອກຂ້ອຍດີໆ ແລ້ວກໍເລືອກເຂົາເລີຍກໍໄດ້. ເພາະວ່າຕໍ່ໃຫ້ຂ້ອຍຢາກຈະຫ້າມໂຕເຈົ້າໄວ້ຫຼາຍສ່ຳໃດກໍຢ່າ, ແຕ່ຂ້ອຍກໍຄົງບໍ່ສາມາດທີ່ຈະຫ້າມຄວາມຮູ້ສຶກພາຍໃນໃຈຂອງເຈົ້າໄວ້ໄດ້ດອກ. ຖ້າຫາກຫຼາຍໆຢ່າງຄົນໃໝ່ຄົນນັ້ນເຮັດໄດ້ດີກວ່າຂ້ອຍ, ເຮັດໃຫ້ເຈົ້າຍິ້ມ ແລະ ມີຄວາມສຸກໄດ້ຫຼາຍຂຶ້ນ, ຂ້ອຍຢາກໃຫ້ເຈົ້າເລືອກເຂົາໂລດ, ຂໍພຽງແຕ່ບອກກັນດີໆ. ຕັ້ງແຕ່ເລີ່ມຄົບກັນມາຈົນຮອດຕອນນີ້ ເຈົ້າຮັບປາກຂ້ອຍຕະຫຼອດ, ຕັ້ງແຕ່ມື້ນັ້ນຈົນຮອດມື້ນີ້. ແຕ່ເຈົ້າກໍບໍ່ເຄີຍເຮັດໃນສິ່ງທີ່ເຈົ້າເວົ້າໄດ້ເລີຍ, ທັງໆທີ່ມັນບໍ່ໄດ້ແມ່ນເລື່ອງທີ່ເໜືອບ່າກວ່າແຮງອີ່ຫຍັງ. ແມ່ນ, ຂ້ອຍອາດຈະມີນ້ອຍໃຈແດ່ ເວລາທີ່ເຈົ້າຮັບປາກຂ້ອຍແລ້ວ, ແຕ່ວ່າເຈົ້າກໍຍັງເຮັດບໍ່ໄດ້. ແຕ່ທີ່ຈິງແລ້ວເຈົ້າຮູ້ບໍ່? ຂ້ອຍກໍພຽງແຕ່ຫວັງວ່າຢາກເຫັນຄວາມພະຍາຍາມຂອງເຈົ້າຊື່ໆ. ເຖິງຜົນລັບມັນຊິເປັນຈັ່ງໃດກໍຢ່າ, ຢ່າງໜ້ອຍມັນກໍຍັງເຮັດໃຫ້ຂ້ອຍຮູ້ສຶກດີໄດ້ໃນລະດັບໜຶ່ງແຫຼະ ທີ່ຂ້ອຍໄດ້ເຫັນຄວາມພະຍາຍາມຂອງເຈົ້າທີ່ມີຕໍ່ຂ້ອຍ. ແຕ່ບໍ່ເລີຍ, ເຈົ້າບໍ່ໄດ້ພະຍາຍາມເພື່ອກັນເລີຍແມ້ແຕ່ໜ້ອຍດຽວ. ເອົາເຂົ້າອີ່ຫຼີແລ້ວນະ, ເຈົ້າບໍ່ໄດ້ມີຄວາມຄິດທີ່ຢາກຈະເຮັດມັນເລີຍດ້ວຍຊ້ຳໄປ. ຄວາມໃສ່ໃຈທີ່ເຈົ້າມີໃຫ້ຂ້ອຍ ມັນໜ້ອຍຈົນຊິບໍ່ເຫຼືອຢູ່ແລ້ວ. ມັນອາດຈະເຖິງເວລາແລ້ວແຫຼະ ທີ່ເຮົາຈະຕ້ອງຫັນກັບມາເບິ່ງເລື່ອງຄວາມສຳພັນຂອງເຮົາໃນຕໍ່ໜ້າ, ຫຼືບາງທີຂ້ອຍຄວນຈະເອົາເຈົ້າອອກໄປຈາກຊີວິດຂ້ອຍໃນຕອນນີ້ເລີຍ. ມັນອາດຈະດີບໍ່ຫຼາຍກໍໜ້ອຍແຫຼະ ໃນການທີ່ຈະອົດທົນຄົບກັນ ໃນຂະນະທີ່ເຈົ້າກໍບໍ່ໄດ້ມີຄວາມພະຍາຍາມເພື່ອຂ້ອຍເລີຍ. ຂ້ອຍບໍ່ເຄີຍກ້າວຂ້າມຜ່ານອະດີດໄດ້ດອກ. ຂ້ອຍພຽງຢາກເຫັນເຈົ້າໃຊ້ຊີວິດຂອງເຈົ້າຕໍ່ໄປ. ຂ້ອຍອາດຈະບໍ່ກ້າທັກໄປຫາຄືເກົ່າລະ, ແຕ່ຖ້າເຈົ້າທັກມາ, ຂ້ອຍກໍຈະຕອບກັບຢ່າງໄວເລີຍ. ຂ້ອຍຄົງບໍ່ກ້າຈະສົ່ງ Good Morning ເຈົ້າຄືທີ່ຜ່ານມາແລ້ວລະ. ແຕ່ວ່າທຸກຄືນກ່ອນນອນ, ພາບເກົ່າໆ, ເຫດການທີ່ຜ່ານມາ ມັນຈະຢູ່ໃນຫົວຂ້ອຍສະເໝີ. ທຸກມື້ນີ້ຂ້ອຍໂຄດຈະພະຍາຍາມເລີຍ ທີ່ຈະໃສ່ໃຈກັບເລື່ອງຂອງຕົວເອງໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເຮັດໄດ້. ແຕ່ໃນໃຈເລິກໆແລ້ວ, ຂ້ອຍຍັງຄົງຕິດຢູ່ອະດີດຫັ້ນແຫຼະ. ຂ້ອຍຍັງຄົງຢາກຮັບຮູ້ເລື່ອງຂອງເຈົ້າຢູ່, ຍັງຢາກລົມນຳເຈົ້າສະເໝີ, ແຕ່ຂ້ອຍກໍຮູ້ດີວ່າຂ້ອຍຢືນຢູ່ຈຸດໃດໃນຕອນນີ້ ແລະ ຂ້ອຍກໍບໍ່ຄວນຈະຮູ້ສຶກແບບນັ້ນອີກແລ້ວ. ເຊິ່ງມັນເປັນສິ່ງທີ່ຂ້ອຍພະຍາຍາມທີ່ຈະລືມ, ແຕ່ຂ້ອຍກໍຍັງເຮັດບໍ່ໄດ້ເທື່ອຈົນຮອດທຸກມື້ນີ້. ເຈົ້າຍັງຄົງເປັນຄວາມຊົງຈຳທີ່ດີສະເໝີ, ແລະ ມື້ໃດທີ່ເຈົ້າຜິດຫວັງກັບຄົນໃໝ່ຂອງເຈົ້າ, ຂ້ອຍຢາກໃຫ້ເຈົ້າຮູ້ວ່າຂ້ອຍຈະຍັງມີພື້ນທີ່ເຜື່ອໄວ້ໃຫ້ເຈົ້າຢູ່ສະເໝີເດີ້.